ສະບາຍດີທຸກຄົນ ມື້ນີ້ໄປຕະຫຼາດມາ ເລາະຕະຫຼາດເດີ ບໍ່ໄດ້ມີຫຍັງຫຼາຍເນາະ. ໂອ້ຍ ພາມາຊົມ ຍຳເດີທຸກຄົນເດີ ຍຳເຫັດ ໄດ້ສົ້ມ 3 ໂລ 50 ພັນ ໄດ້ເສັ້ນເຂົ້າປຽກ ໄດ້ເສັ້ນເດີ ເຂົ້າປຽກເດີນີ້ເດີ ກັບເລືອດ ມີກະທຽມເນາະ ໄດ້ສ່ຳນີ້. ນີ້ໄປຕະຫຼາດ ຊິເຮັດຫຍັງກິນຍັງບໍ່ຮູ້ເລີຍນີ້. ຊິຕົ້ມເຂົ້າປຽກບໍ່ ຫຼືຊິເຮັດຫຍັງ ເບິ່ງກ່ອນເດີທຸກຄົນ. ຊື້ຂະໜົມມາອັນໜຶ່ງ ປັນດຽວກິນກັບລູກເບິດລະ. ຊື້ຫ້າຢ່າງເບິດເປັນ 50 ຫ້າ ຫົກ ເຈັດ ແປດ ນີ້ 30 ພັນ 80 ອັນນີ້ຖົງລະ 10 ພັນ 90 90 ອັນນີ້ 20 ພັນ 110,000 130,000 40,000 50,000 150,000. ສ່ຳນີ້ແຫຼະທຸກຄົນ ເງິນແສນຊິມີຫຍັງຫຼາຍເນາະ. ຊື້ມາໄວ້ກິນສົ້ມ ຊື້ມັນຖືກ ກໍເລີຍຊື້ມັນຖືກຄັກເນາະ 20 ພັນ. ຫວານຢູ່ໃດ໋ທຸກຄົນເອີຍ ຊື້ຂອງຖືກແຫຼະ ບໍ່ໄດ້ຊື້ຂອງແພງທຸກຄົນເອີຍ. ນັ້ນລະ ພາເບິ່ງສ່ຳນີ້ແຫຼະເນາະ. ໄປ ຊິພາໄປເບິ່ງສວນຫຼັງບ້ານບາດນີ້ ເບິ່ງບັນຍາກາດທາງຫຼັງບ້ານ ເຮືອນຂ້ອຍ. ເປັດອອກມາຫຍັງ? ອອກມາໄດ້ແນວໃດເປັດນີ້ຫື? ອອກມາໄດ້ແນວໃດລູກ? ຫະ? ນ້ຳມົນອອກມາໄດ້ແນວໃດລະບາດນີ້? ເອົານີ້ເຂົ້າພີ້ ເຂົ້າພີ້. ໄປນະທຸກຄົນນະ. ເດ້ ມາເຂົ້າພີ້ ແລ່ນໄປທາງພຸ້ນບາດນີ້ ອັນເລ. ມັນມີທາງອອກທາງເຂົ້າເນາະ. ຫຼັງເຮືອນຂ້ອຍກະ ນີ້ກະມີເປັດເດີບາດນີ້. ເປັດນ້ອຍຮ້ອງກາບກາບ ມັນເຂົ້າມາຫຍັງ? ລົມ ຄົນເອີຍ ລົມ ລົມແຮງແທ້. ໝາກມ່ວງ ປູກໝາກມ່ວງໄວ້ກິນໄດ້ຄືກັນປີນີ້. ຕົ້ນນ້ອຍໆນີ້. ກົກມັນກໍໄດ້ສ່ຳນິ້ວມືນີ້. ຫາເຊືອກມາຜູກໄວ້ອີກກັນນະ. ອອກດອກແລ້ວເດີ ໝາກມ່ວງຂ້ອຍ. ນີ້ກໍລູກຍໍ ເປັນລູກລະ. ມີໝາກຍໍ ມີຜັກຄະ. ກາໂວຄາໂດເດ້ນີ້ທຸກຄົນ. ກາໂວຄາໂດ ຂ້ອຍເອີ້ນຖືກຢູ່ບໍ່ ບໍ່ຈັກເນາະ. ກິນແລ້ວກໍໃນມັນກໍປູກຂຶ້ນເສີຍ ຂຶ້ນແລ້ວຊິໄດ້ກິນຢູ່ບໍ່? ປູກໄວ້ຊື່ ປູກເອົາຮົ່ມເອົາເງົາ. ດິນບ້ານເຮົາກັບດິນບ້ານເຂົາບໍ່ຄືກັນ. ໝາກຍໍໜ່ວຍບັກໃຫຍ່ ບັກໃຫຍ່ທຸກຄົນເອີຍ. ດອງເດ້ນີ້ ຖ້າມີນ້ຳເຜິ້ງດອງ ນ້ຳເຜິ້ງດອງ ນີ້ກໍມັນແຊບນີ້. ລະທຸກຄົນ ຄລິບນີ້ກໍພໍສ່ຳນີ້ເດີ ເຈີກັນໃໝ່ຄລິບຕໍ່ໄປເນາະ. ມີຫຍັງຫັ້ນເດ ຫຼັງເຮືອນກໍໄດ້ ເອົາຕຽງມາຕັ້ງ ແລ້ວກໍນັ່ງຫຼິ້ນນອນຫຼິ້ນ. ນີ້ລະລົມແຮງໂພດ ບໍ່ໄດ້ອອກມາ ລົມແຮງ. ບາຍບາຍ.